ກຳນົດໂມງ ຫ້າມລົດບັນທຸກເຂົ້າອອກຕົວເມືອງສຳລັບລົດຂົນສົ່ງສິນຄ້າ 10 ລໍ້ຂຶ້ນໄປ, ຖ້າພົບລະເມີດຈະຖືກປັບໃໝ. ຫ້ອງການກະຊວງໂຍທາທິການ ແລະ ຂົນສົ່ງ ອອກແຈ້ງການສະບັບເລກທີ 9226/ຫກ ລົງວັນທີ 24 ເມສາ 2026 ເລື່ອງການຄຸ້ມຄອງ ແລະ ກຳນົດເວລາເຂົ້າອອກຕົວເມືອງ ສຳລັບລົດຂົນສົ່ງສິນຄ້າຂະໜາດໃຫຍ່. ເພື່ອເຮັດໃຫ້ສະພາບການສັນຈອນຕາມທ້ອງຖະໜົນໃນຕົວເມືອງມີຄວາມເປັນລະບຽບຮຽບຮ້ອຍ, ຫຼຸດຜ່ອນການຈະລາຈອນແອອັດ, ການເກີດອຸບັດຕິເຫດ ແລະ ເພື່ອຄວາມເປັນເອກະພາບໃນການຄຸ້ມຄອງ ແລະ ການກຳນົດເວລາເຂົ້າອອກຕົວເມືອງ ສຳລັບລົດຂົນສົ່ງສິນຄ້າຂະໜາດໃຫຍ່, ຫ້ອງການກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງອອກແຈ້ງການກ່ຽວກັບການຄຸ້ມຄອງ ແລະ ກຳນົດເວລາເຂົ້າອອກຕົວເມືອງ ສຳລັບລົດຂົນສົ່ງສິນຄ້າຂະໜາດໃຫຍ່ທີ່ມີຈຳນວນ 10 ລໍ້ຂຶ້ນໄປ ທີ່ເຂົ້າມາຮັບ ແລະ ສົ່ງສິນຄ້າປະເພດຕ່າງໆໃນຕົວເມືອງ ແມ່ນໃຫ້ປະຕິບັດຄື: ໜຶ່ງ, ຜູ້ປະກອບການຂົນສົ່ງ, ບໍລິສັດຂົນສົ່ງ, ຮ້ານຄ້າ, ສະຖານທີ່ບໍ່ຂຸດຄົ້ນດິນ, ສະຖານທີ່ກໍ່ສ້າງ, ສູນວາງສະແດງສິນຄ້າ ແລະ ອື່ນໆ ທີ່ມີຈຸດປະສົງຈະຂົນສິນຄ້າ ໂດຍນຳໃຊ້ລົດຂົນສົ່ງສິນຄ້າຂະໜາດໃຫຍ່ແຕ່ 10 ລໍ້ຂຶ້ນໄປ ເພື່ອໄປສົ່ງສິນຄ້າຕາມສະຖານທີ່ຕ່າງໆໃນຂອບເຂດເທດສະບານເມືອງ ທີ່ເຫັນວ່າມີຄວາມແອອັດ, ເສັ້ນທາງນ້ອຍ ແລະ ປະລິມານລົດເຂົ້າອອກຫຼາຍ, ແມ່ນເດັດຂາດບໍ່ອະນຸຍາດໃຫ້ລົດຂົນສົ່ງສິນຄ້າເຂົ້າອອກຕົວເມືອງ ແຕ່ວັນຈັນຫາວັນສຸກໃນຊົ່ວໂມງຮີບດ່ວນ, ຕອນເຊົ້າເລີ່ມແຕ່ເວລາ 7 ໂມງຫາ 8 ໂມງ 30 ນາທີ, ຕອນບ່າຍເລີ່ມແຕ່ເວລາ 12 ໂມງຫາ 13 ໂມງ 30 ນາທີ ແລະ ຕອນແລງເລີ່ມແຕ່ເວລາ 16 ໂມງຫາ 18 ໂມງ. ກໍລະນີຫາກມີການລະເມີດ ຈະຕ້ອງໄດ້ປະຕິບັດຕາມມາດຕະການຕາມມາດຕາ 40 ຂອງດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບການຈະລາຈອນທາງບົກ ສະບັບເລກທີ 568/ລບ ລົງວັນທີ 16 ກັນຍາ 2021. ສອງ, ມອບໃຫ້ພະແນກໂຍທາທິການ ແລະ ຂົນສົ່ງບັນດາແຂວງ, ນະຄອນຫຼວງວຽງຈັນ ກຳນົດຈຸດລໍຖ້າຂົນສົ່ງສິນຄ້າ, ອອກແບບປ້າຍເຕືອນ, ພ້ອມທັງກຳນົດຈຸດຕິດຕັ້ງປ້າຍຂະໜາດໃຫຍ່ຕາມມາດຕະຖານທີ່ຂັດຕິດມາພ້ອມ ແລະ ກຳນົດເສັ້ນທາງແລ່ນລົດຂົນສົ່ງສິນຄ້າສຳລັບເຂົ້າອອກຕົວເມືອງ, ໂດຍສົມທົບກັບເຈົ້າໜ້າທີ່ຕຳຫຼວດຈະລາຈອນແຂວງ, ນະຄອນຫຼວງວຽງຈັນ ແລະ ອົງການປົກຄອງທ້ອງຖິ່ນໃຫ້ແທດເໝາະກັບສະພາບການຈະລາຈອນຕົວຈິງໃນແຕ່ລະເຂດ. ພ້ອມທັງສ້າງຄູ່ມືແນະນຳການຄຸ້ມຄອງການເຂົ້າອອກຕົວເມືອງຂອງລົດຂົນສົ່ງສິນຄ້າແຕ່ລະປະເພດ ໃຫ້ເໝາະສົມຕາມສະພາບຕົວຈິງຂອງແຕ່ລະເຂດ ເພື່ອໃຫ້ຜູ້ປະກອບການຂົນສົ່ງ, ພາກສ່ວນທີ່ກ່ຽວຂ້ອງຮັບຮູ້ ແລະ ເຂົ້າໃຈ. ສາມ, ໃຫ້ບັນດາແຂວງ, ນະຄອນຫຼວງວຽງຈັນ ຈັດຕັ້ງໜ່ວຍງານກວດກາການຂົນສົ່ງຕາມຄຳແນະນຳວ່າດ້ວຍການຕິດຕາມ, ກວດກາວຽກງານຂົນສົ່ງທາງບົກ ສະບັບເລກທີ 3408/ຍທຂ ລົງວັນທີ 16 ກຸມພາ 2026 ເປັນບ່ອນອີງໃນການຈັດຕັ້ງປະຕິບັດ, ໂດຍສົມທົບກັບເຈົ້າໜ້າທີ່ຕຳຫຼວດຈະລາຈອນ, ກຳນົດໃຫ້ມີການຕັ້ງດ່ານລົງກວດກາຮ່ວມກັນ ບົນພື້ນຖານການແບ່ງຄວາມຮັບຜິດຊອບຕາມຂອບເຂດສິດ ແລະ ພາລະບົດບາດທີ່ກຳນົດໄວ້ໃນລະບຽບກົດໝາຍ. ພ້ອມທັງໃຫ້ຕິດຕັ້ງປ້າຍແຈ້ງເຕືອນຂະໜາດໃຫຍ່ ຕາມຈຸດເສັ້ນທາງທີ່ກຳນົດເວລາເຂົ້າອອກລົດຂົນສົ່ງສິນຄ້າພາຍໃນແຂວງຂອງຕົນ, ເພື່ອໃຫ້ບັນດາຜູ້ປະກອບການ ແລະ ບໍລິການຂົນສົ່ງຊາບ ແລະ ປະຕິບັດຢ່າງເຄັ່ງຄັດ. ສີ່, ກໍລະນີຫາກມີຄວາມຈຳເປັນ ນຳໃຊ້ລົດຂົນສົ່ງສິນຄ້າຂະໜາດໃຫຍ່ແຕ່ 10 ລໍ້ຂຶ້ນໄປ ໃນການຂົນສົ່ງສິນຄ້າຂະໜາດໃຫຍ່ທີ່ບໍ່ສາມາດແຍກຊິ້ນສ່ວນອອກຈາກກັນໄດ້ ຫຼື ສິນຄ້າທີ່ບໍ່ສາມາດຄ່ຽນຖ່າຍໄດ້ ເປັນຕົ້ນ ຊິ້ນສ່ວນອຸປະກອນສຳລັບອາຄານກໍ່ສ້າງ, ເຫຼັກໂຄງສ້າງສຳເລັດຮູບ, ເບຕົງຫຼໍ່ສຳເລັດຮູບ, ສິ່ງເສດເຫຼືອຈາກການທຸບມ້າງອາຄານ, ຢາປົວພະຍາດ ແລະ ສິນຄ້າທີ່ແຕກຫັກງ່າຍ. ກ່ອນຈະນຳເຂົ້າ, ກໍລະນີເປັນລົດຂົນສົ່ງທີ່ນຳໃຊ້ລົດປ້າຍທະບຽນລາວ, ຕ້ອງສະເໜີຂໍອະນຸຍາດຈາກຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ນະຄອນ ຫຼື ພະແນກໂຍທາທິການ ແລະ ຂົນສົ່ງແຂວງ, ນະຄອນຫຼວງວຽງຈັນ ຕາມຄວາມເໝາະສົມ. ກໍລະນີນຳໃຊ້ລົດຂົນສົ່ງສິນຄ້າທີ່ເປັນລົດຂົນສົ່ງຕ່າງປະເທດ, ຕ້ອງສະເໜີຫາກົມຂົນສົ່ງ, ກະຊວງໂຍທາທິການ ແລະ ຂົນສົ່ງ. ພາຍຫຼັງໄດ້ຮັບອະນຸຍາດແລ້ວ, ຈຶ່ງແຈ້ງຕໍ່ເຈົ້າໜ້າທີ່ຕຳຫຼວດຈະລາຈອນແຂວງ, ນະຄອນຫຼວງວຽງຈັນ ເພື່ອອຳນວຍຄວາມສະດວກໃຫ້ລົດຂົນສົ່ງໃນເວລາເຄື່ອນຍ້າຍແຕ່ຕົ້ນທາງຫາປາຍທາງ ແລະ ໃນເວລາເຄື່ອນຍ້າຍວັດຖຸສິ່ງຂອງດັ່ງກ່າວອອກຈາກລົດຈົນສຳເລັດ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຈັດຕັ້ງປະຕິບັດດ້ວຍ.